ມືອງມະຫາໄຊ ແຂວງຄຳມ່ວນ ໄດ້ມີການເປີດໂຄງການສົ່ງເສີມພັດທະນາຜະລິດຕະພັນໄມ້ແທ້ ໃຫ້ກາຍເປັນລາຍຜະລິດຕະພັນຂອງກຸ່ມບ້ານສ້າງພໍ່. ພິທີໄດ້ຈັດຂຶ້ນໃນວັນທີ 26 ພຶດສະພາ 2025 ທີ່ສະໂມສອນບ້ານສ້າງພອກ ໂດຍການເຂົ້າຮ່ວມຂອງທ່ານ ແສງຈັນ ຊາມົນຕີ ຮອງເຈົ້າເມືອງມະຫາໄຊ, ທ່ານ ວັນທອນ ບຸດສົມພັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ທ່ານ ສິນບັນດິດ ອຸດທິວົງ ຫົວໜ້າຂະແໜງສົ່ງເສີມວິສາຫະກິດ ແລະ ການຄ້າເມືອງມະຫາໄຊ, ມີບັນດາຄູຝຶກຈາກມະຫາວິທະຍາໄລແຫ່ງຊາດ, ຕາງໜ້າຫ້ອງການອ້ອມຂ້າງ ແລະ ກຸ່ມຫັດຖະກຳຈັກສານບ້ານສ້າງພອກເຂົ້າຮ່ວມ. ຈຸດປະສົງຂອງໂຄງການນີ້ແມ່ນເພື່ອສົ່ງເສີມ ແລະ ພັດທະນາທັກສະຄວາມສາມາດໃນການຜະລິດສິນຄ້າຫັດຖະກຳຈາກໄມ້ແທ້ໃຫ້ມີຄວາມຫຼາກຫຼາຍ, ສາມາດເປັນຕົວເລືອກໃຫ້ແກ່ຜູ້ຊື້, ຜູ້ຊົມໃຊ້, ສ້າງມູນຄ່າເພີ່ມໃຫ້ແກ່ສິນຄ້າ. ນອກຈາກທັກສະການຜະລິດແລ້ວ, ກຸ່ມຫັດຖະກຳຈັກສານຍັງຈະໄດ້ຝຶກອົບຮົມໃນຫົວຂໍ້ຕ່າງໆ ເພື່ອຍົກລະດັບຄຸນນະພາບການຜະລິດ ແລະ ສ້າງຄວາມເຂົ້າໃຈກ່ຽວກັບການຕະຫຼາດສິນຄ້າ ເຊັ່ນ ຄວາມຮູ້ກ່ຽວກັບຊັບສິນທາງປັນຍາ, ການສ້າງເຄື່ອງໝາຍການຄ້າຂອງກຸ່ມ, ຄວາມຕ້ອງການ ແລະ ການຂະຫຍາຍຕະຫຼາດ. ເຊິ່ງໂຄງການບໍ່ພຽງແຕ່ຈະເປັນເວທີການຮຽນຮູ້, ແຕ່ຍັງເປັນເວທີສ້າງວຽກເຮັດງານທຳ, ສ້າງລາຍຮັບເພີ່ມໃຫ້ແກ່ຕົນເອງ ແລະ ຄອບຄົວ, ສ້າງຄຸນນະພາບຊີວິດພໍ່ແມ່ປະຊາຊົນບ້ານສ້າງພອກໃຫ້ດີຂຶ້ນ.